ສະບາຍດີ ສະບາຍດີພີ່ນ້ອງ ຕອນເຊົ້າມາເຮັດເມນູຄືເກົ່າອີກ ກິນນ້ຳໝາກນາວ. ຕື່ນຂຶ້ນມາໜ້າບໍ່ທັນໄດ້ລ້າງພີ່ນ້ອງ ບໍ່ທັນໄດ້ແປງຟັນ ບໍ່ທັນໄດ້ລ້າງໜ້າ ມາເຮັດເມນູນ້ຳໝາກນາວຄືເກົ່າ ເພື່ອດີຕໍ່ສຸຂະພາບ. ຕື່ນຂຶ້ນມາແຕ່ລະມື້ຕ້ອງໄດ້ກິນນ້ຳໝາກນາວເດີພີ່ນ້ອງເອີຍ. ອັນນີ້ກ່ອນຊິເຂົ້າຫ້ອງນ້ຳຫ້ອງໃນ ຕ້ອງກິນນ້ຳໝາກນາວກ່ອນ ເປັນການດີຕໍ່ສຸຂະພາບ ລ້າງລຳໄສ້ ເຮັດໃຫ້ຖ່າຍສະດວກ. ນ້ຳໝາກນາວນີ້ມີຜົນດີຕໍ່ສຸຂະພາບ ໜຶ່ງມາແລ້ວເຮັດໃຫ້ຮ່າງກາຍເຮົາສຸຂະພາບແຂງແຮງ ແລ້ວກໍເຮັດໃຫ້ບໍ່ໃຫ້ມີໄຂມັນໃນໜ້າທ້ອງພີ່ນ້ອງ. ຜູ້ໃດກິນໄດ້ກໍກິນສົດໆແຮ່ງດີ ບໍ່ໃສ່ນ້ຳຕານ. ນ້ຳໝາກນາວອຸ່ນໆ ບີບນ້ຳໝາກນາວໃສ່ແກ້ວໃສ່ຈອກ ແລ້ວກໍນ້ຳຮ້ອນມາເທໃສ່ພີ່ນ້ອງ. ໃສ່ນ້ຳຮ້ອນແບບນີ້ ຜູ້ໃດກິນໄດ້ກິນສົດໆເດີ ແຮ່ງດີ. ເມນູນີ້ດີຕໍ່ສຸຂະພາບຮ່າງກາຍພີ່ນ້ອງ ເຮັດໃຫ້ສຸຂະພາບຮ່າງກາຍເຮົາແຂງແຮງ ຖ່າຍສະດວກດີ. ຝາກກົດໄລກົດແຊເດີພີ່ນ້ອງ ຜູ້ໃດຢາກກິນຢາກດື່ມກໍດີ ເຮັດກິນເພື່ອສຸຂະພາບ.